ລະຫວ່າງປະເທດໄທກັບປະເທດລາວ ເຂົາເຈົ້າຈະເຮັດນາກ່ຽວເຂົ້າຄືກັນບໍ່? ໄປ ມື້ນີ້ດຽວເຮົາຈະພາທຸກຄົນໄປເບິ່ງກັນ. ອັນນີ້ກໍຄືຈະເປັນທາງພາກເໜືອຂອງປະເທດໄທເດີ ກໍຄືຈັງຫວັດນ່ານນັ້ນເອງ. ສະບາຍດີທຸກຄົນ ແລະຕອນນີ້ເຮົາກໍຄືມາຮອດແລ້ວ. ມື້ນີ້ດຽວເຮົາຈະພາທຸກຄົນໄປເບິ່ງກັນເນາະ ວ່າເຂົາເຈົ້າຈະເຮັດນາຄືກັນກັບທາງເຮົາບໍ່ຫັ້ນນະ. ຖ້າວ່າເຂົາເຈົ້າຍັງບໍ່ທັນໄດ້ດຳນາ ກໍຢາກລົງໄປດຳນຳຢູ່ ແຕ່ວ່າເຂົາເຈົ້າເຮັດແລ້ວໝົດແລ້ວ. ແລ້ວກໍເຂົ້າທາງນີ້ນັ້ນກໍຄືງາມໆ ແມ່ຊຸມເຈົ້າ. ນີ້ກໍຄືເປັນກໍບັກໃຫຍ່ເລີຍ ເຂົາກໍຄືເຮັດກັນກັບທາງບ້ານເຮົາເລີຍ ເພາະວ່າເອົາລົດໄຖນາໄຖເອົາ ແລ້ວກໍດຳເອົາ ປັກເອົາຫັ້ນນະ. ແຕ່ວ່າບາງຄົນເຂົາກະແບບວ່າຫວ່ານເອົາເລີຍ ແຕ່ສ່ວນຫຼາຍແລ້ວທາງນີ້ເຂົາບອກວ່າເຂົາຈະດຳເອົາຫຼາຍກວ່າ. ແລ້ວກະເຂົ້າພວກນັ້ນກໍຄືບໍ່ໄດ້ໃສ່ຝຸ່ນເລີຍຊຸມເຈົ້າ ກໍຄືງາມຂະໜາດ ຮວງກໍຄືໝາກໃຫຍ່ ເພາະວ່າບາງບ່ອນນະເພິ່ນກໍຄືຈະກ່ຽວແລ້ວ ບາງບ່ອນກໍຄືກຳລັງດຳ ບາງບ່ອນກໍຄືກຳລັງມັນ ກຳລັງກິນແຂ້ວຫັ້ນນະ. ທາງນີ້ກໍຄືເຮັດແບບທຳມະຊາດເລີຍ ເພາະວ່ານາເຂົາກໍຄືຕິດກັບພູເລີຍແໝ ກໍຄືງາມອີ່ຫຼີ. ອັນນີ້ກໍຄືເປັນເຂົ້າຫອມເດີ ຊຶ່ງກໍຄືຮວງງາມອີ່ຫຼີ ແຕ່ວ່າຍັງບໍ່ທັນໄດ້ສຸກເທົ່າໃດເນາະ. ດຽວເຮົາຈະພາໄປເບິ່ງທາງທີ່ວ່າມັນສຸກແລ້ວ ແຕ່ວ່າກ່ອນອື່ນກໍຄືຈະຂ້າມຮົ້ວລອດຮົ້ວໄປກ່ອນ ເພາະວ່າເພິ່ນເຮັດຮົ້ວອ້ອມໄວ້ຂອງໃຜຂອງມັນຫັ້ນນະ. ຕອນນີ້ບອກເລີຍວ່າແດດແຮງຂະໜາດ ຂ້ອຍກໍເລີຍຕ້ອງແລ່ນເອົາ ເພາະວ່າຕອນນີ້ກໍຄືເປັນເວລາຕອນທ່ຽງເນາະຊຸມເຈົ້າ. ນີ້ເລີຍເຂົ້າທີ່ເພິ່ນກ່ຽວແລ້ວ ກໍຄືໜ້າຈະເອົາຈັກຕັດເອົາ ທີ່ວ່າ ເພາະວ່າເປັນວາງເປັນພອນແບບນີ້ນະ ຖ້າບ້ານເຮົາກໍຄືຈະເອີ້ນວ່າເອົາຈັກຕັດເອົາ ຫຼືອາດຈະກ່ຽວແບບລວບເລີຍກໍໄດ້ເນາະ. ພໍກ່ຽວເຂົ້າໂຕນີ້ແລ້ວ ເພິ່ນກໍຄືຈະເຮັດນາແຊງຕໍ່ ຊຶ່ງກໍຄືນາປັງນັ້ນແຫຼະຊຸມເຈົ້າ ຊຶ່ງກໍຄືຈະເຮັດຢູ່ແບບນີ້ຕະຫຼອດເລີຍເພິ່ນວ່າ ຫຼືບາງຄົນກໍເຮັດແຕ່ນາປີກໍພໍແລ້ວເນາະ. ຊຶ່ງກໍຄືຕອນນີ້ຂຶ້ນຈັກໄດ້ແລ້ວ ເຮົາກໍເລີຍຫິວເຂົ້າ ກໍເລີຍໄປຊື້ກ້ວຍມາກິນກ່ອນ ເພາະວ່າກ້ວຍນີ້ກໍຄືແບບທອດໃໝ່ໆເລີຍຊຸມເຈົ້າ ຊຶ່ງກໍຄື 30 ບາດ ເຕັມຖົງແນ່ ບອກເລີຍວ່າໄດ້ຫຼາຍອີ່ຫຼີ. ພໍໄດ້ແລ້ວ ຕອນນີ້ກໍຄືເລີ່ມມືດຟ້າມືດຝົນມາແລ້ວ ກໍເລີຍຊິພາກັນກັບເຮືອນຊຸມເຈົ້າໄປແລ້ວ. ບາຍບາຍ ພໍ້ກັນຄລິບໜ້າເດີ.